ແຕ່ວ່າລາຍໄດ້ມັນກໍບໍ່ຕອບໂຈດ ເພາະວ່າຄ່າຄອງຊີບຢູ່ບ້ານເຮົາແພງບໍ່? ແພງ. ແພງເນາະ ກໍເລີຍໄດ້ຮັບໂອກາດມາຟັງ Success More ຕັດສິນໃຈເຂົ້າມາຍ້ອນວ່າແຜນການຕະຫຼາດ ເພາະວ່າມັນເຮັດງ່າຍ ແມ່ນບໍ່? ແມ່ນເນາະ. ຄົນໃໝ່ອາດຈະງົງໆເນາະ ເຊັກຄົນໃໝ່ມີຫຼາຍບໍ່? ຄົນໃໝ່ມື້ນີ້ ຂໍສຽງຕົບມືໃຫ້ຄົນໃໝ່ເນາະ. ຄືວ່າມື້ນີ້ມາເຕັມທາງແລ້ວ ດຽວຊິມາອະທິບາຍວ່າ ໃຊ້ສິນຄ້າ Success More ດີເນາະ ບໍລິສັດກໍດີແລ້ວ ເຮົາຊິໄດ້ເງິນແບບໃດເນາະ ດຽວຊິມາອະທິບາຍໃຫ້ເຂົ້າໃຈແບບຈະແຈ້ງເລີຍ. ໂອເຄເນາະ ມາເລີ່ມກັນເລີຍ. ແຜນການຕະຫຼາດ Success More ບໍ່ໄດ້ເຮັດຫຍັງຫຼາຍເນາະ ເລີ່ມຕົ້ນງ່າຍໆ ພຽງແຕ່ສາມຂໍ້ ໃຜໆກໍເຮັດໄດ້. ຂໍ້ທີໜຶ່ງ ສະໝັກເປັນສະມາຊິກພຽງແຕ່ 75,000 ກີບ ຫຼາຍບໍ່? ບໍ່. 75,000 ກີບ ໝູ່ໂທມາໄປວັນເກີດໝົດຫຼາຍກວ່ານີ້ເນາະ. ແມ່ນ. ໝົດກັບເບຍໄປບໍ່ຈົ່ມ. 75,000 ກີບ ສິ່ງທີ່ທ່ານຈະໄດ້ຄືປະກັນໄພອຸບັດຕິເຫດກໍລະນີເສຍຊີວິດເຖິງ 25 ລ້ານກີບ. ມີຄົນຢາກໄດ້ບໍ່? ຢາກໄດ້ເນາະ. ຄືກໍລະນີຈະໄດ້ຄືບໍ່ມີລົມຫາຍໃຈລະ. ນອກຈາກປະກັນໄພ ເຮົາຈະໄດ້ແຄຕາລັອກສິນຄ້າ ວາລະສານ ແອັບພລິເຄຊັນ ເພື່ອໄປສຶກສາທຸລະກິດດ້ວຍຄວາມຖືກຕ້ອງ. ທີ່ສຳຄັນ ທ່ານຈະໄດ້ຊື້ສິນຄ້າໃນລາຄາພິເສດ. ພິເສດຈັ່ງໃດເນາະ ດຽວໄປເຈາະເລິກໃນຂໍ້ຕໍ່ໄປ. ຫຼັງຈາກທີ່ວ່າທ່ານສະໝັກພຽງແຕ່ 75,000 ກີບແລ້ວ ຖ້າທ່ານໃດຢາກມີລາຍໄດ້ກັບ Success More ໃຫ້ເລືອກປະເພດເຂົ້າຮ່ວມທຸລະກິດ. ຈະມີຢູ່ສອງຕຳແໜ່ງເທົ່ານັ້ນ ກໍຄື Supervisor ກັບ Executive ເນາະ ເອີ້ນສັ້ນໆວ່າ ຊຸບ ກັບ ເອັກ. ເປັນຊຸບນີ້ເອີ້ນວ່າກິດຈະການຂະໜາດນ້ອຍ ເປັນໄດ້ງ່າຍ ບໍລິໂພກສິນຄ້າຄົບ 750 ຄະແນນເທົ່ານັ້ນ ຄິດເປັນເງິນ 825,000 ກີບເນາະ. ຕຳແໜ່ງທີ່ດີທີ່ສຸດຄືຕຳແໜ່ງເອັກ ລະດັບຜູ້ບໍລິຫານເນາະ ບໍລິໂພກສິນຄ້າຄືກັນ ຄົບ 3,000 ຄະແນນ ຄິດເປັນເງິນ 3,500,000 ກີບ. ຄວາມຄຸ້ມຄືສອງຕຳແໜ່ງນີ້ລົງທຶນຄັ້ງດຽວຈົບຕະຫຼອດຊີວິດ. ຄຸ້ມບໍ່? ເອົາເງິນ 3 ລ້ານ 5 ໄປໃຫ້ທ່ານເນາະ ໄປເຮັດທຸລະກິດຂ້າງນອກ ຄິດວ່າໄດ້ບໍ່? ບໍ່ໄດ້ເນາະ ແຕ່ມີທີດຽວຄື Success More. ເທົ່ານັ້ນຍັງບໍ່ພໍເນາະ ຄົນໃດທີ່ມີຕົ້ນທຶນຕ່ຳ ເງິນ 3 ລ້ານ 5 ນີ້ອາດຈະຫຼາຍແມ່ນບໍ່? ແຕ່ບໍ່ຕ້ອງກັງວົນວ່າຊິບໍລິໂພກສິນຄ້າບໍ່ຄົບຄະແນນທີ່ຕຳແໜ່ງເພິ່ນກຳນົດໄວ້ ຄືທ່ານໝໍມີເວລາສະສົມຍອດໃຫ້ນັບຕັ້ງແຕ່ມື້ສະໝັກຄື 60 ວັນເນາະ ນັບຕັ້ງແຕ່ມື້ສະໝັກໄປ 60 ວັນ ຖືວ່າດົນເຕີບ. ຫຼັງຈາກທີ່ວ່າທ່ານເປັນຊຸບ ຫຼື ເອັກແລ້ວ ເດືອນຕໍ່ໄປບໍລິໂພກສິນຄ້າເດືອນລະ 250 ຄະແນນ ຄິດເປັນເງິນປະມານ 300,000 ກີບ ຫຼາຍບໍ່? ບາງຄົນເນາະ ອາດຈະຄິດວ່າເອົາເງິນເກັບມາຈ່າຍອີກລະ ປົກກະຕິກໍໃຊ້ບໍ່ພໍຢູ່ລະ ແມ່ນບໍ່? ແຕ່ໃຫ້ຕັດຂໍ້ຄິດອອກໄປເນາະ ຄືແຕ່ລະເຮືອນຈະຊື້ສິນຄ້າບໍລິໂພກ ອາດຈະເປັນເຄື່ອງໃຊ້ສ່ວນໂຕ ເຄື່ອງສຳອາງເນາະ ເຄື່ອງໃຊ້ພາຍໃນຄົວເຮືອນ ກາຍບໍ່ 300,000 ກີບນີ້? ກາຍເນາະ. ຖ້າເຮົາບໍ່ຊື້ຢູ່ Success More ໄປຊື້ຢູ່ທ້ອງຕະຫຼາດແມ່ນບໍ່? ແມ່ນ. ສະນັ້ນຊື້ຢູ່ Success More ແລ້ວໄດ້ເງິນ ຊື້ຢູ່ໃສດີ? Success More. ຊື້ Success More ເນາະ. ຫຼັງຈາກທີ່ວ່າຮັກສາຍອດ 250 ຄະແນນແລ້ວ ຈະມີລາຍໄດ້ຢູ່ຫົກຊ່ອງທາງ ບວກໜຶ່ງຜົນປະໂຫຍດ ດີບໍ່? ດີ.